14 ເນາະ. ເຮົາຮູ້ວ່າ AB ເນາະ ເປັນຄົນຢືນຢູ່ໜ້າແວ່ນເນາະ 1.6 ຊັງຕີແມັດເນາະ. ເດີນສ່ອງຢູ່ໜ້າແວ່ນແມ່ນ MN ເນາະ ແລ້ວເຮົາຢາກຮູ້ຄວາມສູງມັນເທົ່າໃດເນາະ ແລ້ວຕາຂອງເຮົາຫ່າງຈາກຈອມຫົວເນາະ ແມ່ນ 10 ຊັງຕີແມັດເນາະ. ເຮົາມາເບິ່ງຂໍ້ໜຶ່ງກັນເລີຍເນາະ. ຄິດໄລ່ຄວາມສູງນ້ອຍສຸດຂອງແວ່ນເນາະ ເຫັນວ່າ O ຂີດ ແລະ O ເຄິ່ງຄືກັນ ໂດຍຜ່ານ MN ເພາະສະນັ້ນ O ຂີດ M ເທົ່າ AN ເນາະ AM ຈາກກົດເກນການສະທ້ອນແສງ ເຮົາຖອນໄດ້ເນາະ MA ເທົ່າກັບ OM ຍ້ອນແນວນັ້ນ O ຂີດ M ເທົ່າ MA ກໍຈະເທົ່າກັບ O ຂີດ A ສ່ວນສອງເນາະ. ຄວາມຮູ້ສາມແຈ O ຂີດ MN ເນາະ ແລະ O ຂີດ AB ເນາະ ຈຶ່ງຄືກັນຕາມອັດຕາສ່ວນໜຶ່ງສ່ວນສອງ. ສະນັ້ນເຮົາໄດ້ MN ເທົ່າ AB ສ່ວນສອງ ເທົ່າກັບ 160 ຫານສອງເນາະ ຈະເທົ່າກັບ 80 ຊັງຕີແມັດ. ສະນັ້ນ ລວງຍາວນ້ອຍສຸດຂອງແວ່ນແມ່ນ 80 ຊັງຕີແມັດເນາະ. ແລະ ເຮົາມາຕໍ່ຂໍ້ສອງກັນເນາະ. ມາຕໍ່ຂໍ້ສອງກັນເນາະ. ສອງເນາະ ຄິດໄລ່ໄລຍະຫ່າງອັນໜຶ່ງສຸດລະຫວ່າງຂອບເບື້ອງລຸ່ມຂອງແວ່ນ ແລະ ພື້ນເຮືອນເນາະ. ເຮົາມາແກ້ກັນເລີຍເນາະ. ຮູບສາມແຈ BNI ຈະເທົ່າກັບ BO ຂີດ B ຂີດເນາະ ກໍຄືກັນຕາມອັດຕາສ່ວນໜຶ່ງສ່ວນສອງ. ເຮົາມີ NI ຈະເທົ່າກັບ OB ສ່ວນສອງ ຈະເທົ່າກັບ AB ລົບ AO ສອງເນາະ. OB ເຮົາຈະເທົ່າກັບນີ້ເນາະ AB ລົບ A ສອງ ຈະເທົ່າກັບ 160 ລົບໃຫ້ 10 ເນາະ ຫານດ້ວຍສອງ ຈະເທົ່າກັບ 150 150 ສ່ວນສອງເລີຍ ແລ້ວຈະໄດ້ເປັນ 75 ຊັງຕີແມັດເນາະ. ແລ້ວມາຕໍ່ຂໍ້ສາມເນາະ. ເມື່ອຄິດໄລ່ MN ແລະ NI ເຮົາບໍ່ໄດ້ອີງໃສ່ໄລຍະຫ່າງລະຫວ່າງຄົນ ແລະ ແວ່ນເນາະ. ເຮົາມາຮອດນີ້ເນາະ ຂໍ້ທີ 14 ເຮົາກໍຈົບລົງພຽງເທົ່ານີ້ເນາະ. ຂໍຂອບໃຈ.